ສ້ອມແປງແລ້ວ. ຈາກເສັ້ນທາງຫຼວງແຫ່ງຊາດເລກທີ 4 ໃນເຂດບ້ານນາອູມ ເມືອງພຽງ ແຂວງໄຊຍະບູລີ, ຈຸດທີ່ເຄີຍເປັນບ່ອນເປ່ເພ ແລະ ມີການຮຽກເກັບເງິນຄ່າຜ່ານທາງເວັ້ນ 100,000 ກີບຕໍ່ຄັນ, ໃນຂະນະນີ້ໄດ້ຮັບການແກ້ໄຂແລ້ວ. ສະໜັບສະໜູນໂດຍ ຮຸ່ງອະລຸນຂົນສົ່ງດ່ວນສາຂາຫ້ວຍຫອຍ ເມືອງນານ ແຂວງຫຼວງພະບາງ ແລະ ຮ້ານສຸລິວັນ ຖ່າຍຮູບ ແລະ ພິມບັດເຊີນ. ການສ້າງພາບງາມໆ ແລະ ຄວາມຊົງຈຳດີໆ ແມ່ນວຽກຂອງເຮົາ. ເຫດການນີ້ເກີດຂຶ້ນໃນວັນທີ 2 ພະຈິກ 2025 ເມື່ອທາງຫຼວງໃນບ້ານນາອູມ ມີຈຸດເປ່ເພເປັນຂຸມລຶກ ແລະ ເຮັດໃຫ້ລົດຈຳນວນຫຼາຍຄ້າງຄາ ບໍ່ສາມາດຜ່ານໄປມາໄດ້. ເຈົ້າຂອງທີ່ດິນໃກ້ໆ ຈຶ່ງເປີດທາງເວັ້ນຜ່ານດິນສ່ວນຕົວ ແລະ ຮຽກເກັບເງິນຄ່າຜ່ານ 100,000 ກີບຕໍ່ຄັນ. ເຫດການນີ້ໄດ້ກາຍເປັນກະແສຮ້ອນໃນສື່ອອນລາຍ ໃນວັນທີ 31 ຕຸລາ 2025 ຫຼັງຈາກຄລິບວິດີໂອທີ່ເຈົ້າຂອງດິນ ແລະ ຜູ້ສັນຈອນທາງໄດ້ມີການໃຊ້ອາລົມຕໍ່ກັນ ຖືກເຜີຍແຜ່ອອກໄປຢ່າງກວ້າງຂວາງ. ຊຶ່ງເຫດການດັ່ງກ່າວຊິເປັນແນວໃດນັ້ນ, ພວກເຮົາມາເບິ່ງວິດີໂອນຳກັນເລີຍ. ອັນ ບັດກຳມາຖ່າຍໄດ້ບໍ່? ອັນ ຖ່າຍໄດ້ບໍ່? ໂອ້ຍເນາະ ກີດຂວາງເຂົາເຈົ້າເນາະ. ເອົ້າ ເຮັດແນວໃດ? ມັນບໍ່ມີເງິນໂອນ ເຮັດແນວໃດ? ບໍ່ມີເງິນ ອັນ ເອົ້າ ບໍ່ມີເງິນ. ພີ່ນ້ອງເອີຍ ເບິ່ງກັນເດີ ມັນບໍ່ລອດນະນີ້ ຜູ້ແຕ່ລະຄົນຄັນລະແສນ ຄັນລະແສນນີ້ ບໍ່ ມັນບໍ່ມີເງິນໂອນນີ້ ມັນບໍ່ມີເງິນສົດ ເຮັດແນວໃດ? ເຮັດແນວໃດ? ລົດມັນຄາ. ອັນນີ້ເຮົາເວັ້ນ ພີ່ນ້ອງເອີຍ ເວັ້ນແລ້ວກະຊິເອົາເກັບເງິນ 100,000 ເຮົາກໍບໍ່ວ່າ ແຕ່ວ່າໄປກິນເຂົ້າໝໍ່ໆນີ້ນະ ກັບມານີ້ໃຫ້ໄດ້ບໍ່ນີ້? ວ່າບໍ່ໄດ້ ເຮົາອອກໄປ ຄືບໍ່ຄືນ້ຳໃຈຄົນລາວນີ້ ອອກໄປ ຖ້າລົດຄົນອື່ນເຂົາເສຍເວລາວ່າຊັ້ນ. ບ້າ ຈະເຮັດຈັ່ງໃດ? ເອົາມາແກ້ໄຂເດີ ບໍ່ໄດ້ເດ້ນີ້ ເວົ້າບໍ່ມ່ວນນະ. ຢ່າງໃດກໍຕາມ, ໃນຂະນະນີ້ ພາກສ່ວນທີ່ກ່ຽວຂ້ອງໄດ້ເຂົ້າແກ້ໄຂສະເພາະໜ້າ ໂດຍການຖົມດິນ ແລະ ເກດທາງ ໃຫ້ລົດໃຫຍ່ສາມາດຜ່ານໄປມາໄດ້ເປັນປົກກະຕິແລ້ວ. ຫຼັງຈາກການສ້ອມແປງຄັ້ງນີ້, ປະຊາຊົນໃນພື້ນທີ່ຕ່າງຮູ້ສຶກດີໃຈ ແລະ ຊື່ນຊົມການເຂົ້າແກ້ໄຂຂອງພາກສ່ວນທີ່ກ່ຽວຂ້ອງ. ນີ້ແມ່ນຂ່າວຈາກສຸລິວັນນິວສ໌ ລ່າສຸດປະຈຳວັນທີ 2 ພະຈິກ 2025.